ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຈອຍ Channel. ມື້ນີ້ກໍມາພົບມາພໍ້ກັບເຮົາຄືເກົ່າ ພໍ່ແມ່ພີ່ນ້ອງ ພາບບັນຍາກາດຢູ່ວັດເດີພີ່ນ້ອງ. ມື້ນີ້ກໍເປັນມື້ວັນສິນໃຫຍ່ ວັນພະໃຫຍ່ເລີຍເນາະ. ມື້ນີ້ຂ້ອຍກໍລົງມາຕັກບາດຢາດນ້ຳຫັ້ນແຫຼະ ພໍ່ແມ່ພີ່ນ້ອງ. ກ່ອນອື່ນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຕິດຕາມສາວຈອຍຕະຫຼອດມາເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ຊິມາຖ່າຍບັນຍາກາດພາຍໃນວັດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ມາເດີພໍ່ແມ່ພີ່ນ້ອງ ມື້ນີ້ກໍມາເອົາບຸນເອົາສິນນຳກັນ. ມື້ນີ້ຂ້ອຍລົງມາກ່ອນໝູ່ພີ່ນ້ອງ ລົງມາຕັ້ງແຕ່ເຊົ້າໆເນາະ 6 ໂມງ 57 ເນາະ ຂ້ອຍລົງມາ ລົງມາເຊົ້າແຮງອີ່ຫຼີ ເພາະວ່າມື້ແຕ່ກ່ອນຫາຂ້ອຍລົງປະມານ 7 ໂມງເຄິ່ງ ເກືອບ 8 7 ໂມງເຄິ່ງນີ້ແຫຼະ ເພາະວ່າຂ້ອຍຢ້ານເພິ່ນແລ້ວກ່ອນເນາະ ທຸກເທື່ອກໍສິນໃດກໍບໍ່ທັນຫັ້ນນະ. ມື້ນີ້ກໍເລີຍປຸກພີເຈຕື່ນແຕ່ເຊົ້າໆ ເພາະວ່າຢ້ານບໍ່ທັນເນາະ ເພາະວ່າ 7 8 ໂມງກໍເພິ່ນຢາກເທດແລ້ວແລ້ວໄດ໋ ພໍ່ແມ່ພີ່ນ້ອງ. ມື້ນີ້ລົງມາກ່ອນໝູ່ອີ່ຫຼີພີ່ນ້ອງເອີຍ ເຫຼືອແຕ່ລູກຊາຍສອງຄົນເນາະ. ມາສະບາຍດີກ້ອງແມ່ລູກຫຼ້າ ລູກຊາຍຫຼ້າ ສະຫວັດດີຄັບ ແມ່ລູກ ສະຫວັດດີຄັບຜົມ ສະຫວັດດີຄັບຜົມ. ຝາກກົດໄລກົດແຊກົດຕິດຕາມພີເຈແດ່ເດີພີ່ນ້ອງ. ມາເດີພໍ່ແມ່ພີ່ນ້ອງ ມາເອົາບຸນເອົາສິນນຳກັນເດີມື້ນີ້. ເວົ້ານຳແມ່ລູກຫຼ້າ ເວົ້າໄວ້. ຊິຣີວິວອັບເດດພາຍໃນເດີ່ນວັດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີພໍ່ແມ່ພີ່ນ້ອງ. ອັນນີ້ກໍຊິເປັນກອງດິນຊາຍ ກອງຫີນເນາະ. ອັນນີ້ກໍຊິເພິ່ນເຮັດຫໍຄອຍໃສ່ກອງ ແລ້ວກໍໃສ່ລະຄັງນຳຫັ້ນແຫຼະພໍ່ແມ່ພີ່ນ້ອງ. ຖ້າວ່າໃຜຢາກຮ່ວມໂມທະນາເອົາບຸນນຳກັນເດີພີ່ນ້ອງເອີຍ ກໍຍິນດີຫຼາຍໆເນາະ. ເພາະວ່າຢູ່ບ້ານຫ້ວຍຍາງເພິ່ນຍັງບໍ່ມີຫໍຄອຍເນາະພີ່ນ້ອງ ເອົາໄວ້ໃສ່ກອງຫັ້ນແຫຼະເນາະ ກັບອັນໃສ່ລະຄັງນຳບໍ່ ຂ້ອຍກໍບໍ່ຮູ້ກັນແຫຼະພີ່ນ້ອງ ຂ້ອຍກໍເວົ້າບໍ່ຄ່ອຍເປັນປານໃດເນາະ. ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເອີຍ ເພາະວ່າບໍ່ໄດ້ຖ່າຍຄລິບແຕ່ດົນ ແລ້ວກໍເວົ້າບໍ່ຢາກເປັນປານໃດຫັ້ນນະພີ່ນ້ອງ. ອັນນີ້ກໍຊາວບ້ານເກັບກັນລະເລັກລະໜ້ອຍເນາະ ໂມທະນາບຸນ ເພາະວ່າເພິ່ນໜ້າຊິເຮັດປະມານສອງຊັ້ນເນາະ ເທິງມຸງຫຼັງຄາກະລວມທັງຊັ້ນລຸ່ມກະເປັນສາມຊັ້ນປະມານນີ້ຫັ້ນນະພໍ່ແມ່ພີ່ນ້ອງ. ອັນນີ້ກະບໍ່ໄດ້ຈ້າງຊ່າງ ບໍ່ໄດ້ຈ້າງຫຍັງ ຊາວບ້ານຮ່ວມຈິດຮ່ວມໃຈເນາະ ສ້າງຂຶ້ນເອງຫັ້ນນະພີ່ນ້ອງ. ຖ້າວ່າເຮົາຈ້າງເນາະ ເຮົາກະບໍ່ມີເງິນ ແລ້ວກະບໍ່ມີງົບ ເພາະວ່າງົບກະພໍແຕ່ໄດ້ຫຼໍ່ເສົາເຮັດນັ້ນເຮັດນີ້ຫັ້ນນະພໍ່ແມ່ພີ່ນ້ອງ. ເພາະວ່າອາໄສແຕ່ປະຊາຊົນເຮົາມາມູເລັກມູໜ້ອຍເນາະພີ່ນ້ອງ. ຖ້າວ່າເຮົາຊິເທິງຈ້າງຊ່າງມັນກໍບໍ່ພໍນະພີ່ນ້ອງເນາະ. ກໍເລີຍຊາວບ້ານຮ່ວມຈິດຮ່ວມໃຈ ສາມັກຄີເຮັດເອົາເອງຫັ້ນນະພໍ່ແມ່ພີ່ນ້ອງ ເວົ້າງ່າຍໆຊະເນາະ. ຖ້າວ່າຕ້ອງຈ້າງຊ່າງນີ້ກໍຕ້ອງ ຊ່າງກໍຊິເອົາແພງນະພີ່ນ້ອງ ກໍເອົາເປັນໝື່ນພຸ້ນແຫຼະ. ຄັນຖ້າເພິ່ນຈ້າງຊ່າງກໍເປັນໝື່ນສອງໝື່ນພຸ້ນແຫຼະ ປະມານຫໍຄອຍນີ້ເນາະ. ເພິ່ນກໍຊິເອົາແພງ ຖ້າຈ້າງຊ່າງມັນກໍຊິໄວແດ່ລະດັບໜຶ່ງ ແຕ່ວ່າເຮົາລວບລວມເງິນບໍ່ຄ່ອຍໄດ້ຫຼາຍເນາະ ເຮົາກໍບໍ່ໄດ້ຈ້າງຊ່າງ ເຮັດເອົາເອງຫັ້ນນະພີ່ນ້ອງ. ຖ້າວ່າມີງົບຫຼາຍເນາະ ເຮົາກໍຊິໄດ້ຈ້າງຊ່າງ. ສະບາຍດີ. ໂດຍ ໂດຍ ໂດຍ. ຍັງສ່ວນອັນນີ້ ສ່ວນວ່າພື້ນອັນເລັກໆນ້ອຍໆ ແຕ່ມັນຍັງຊິໄປຂາດຢູ່ພວກລິງລາຍ ຕາມຄາດຄະເນວ່າບໍ່ເກີນໃນ 2 ປີ. ແມ່ນແຫຼະເນາະ ຕາມມັນສັດທາທີ່ວ່າຫຼັ່ງໄຫຼມາ ສະເພາະສັດທາພາຍໃນບ້ານກະ ໂດຍ ເລີ່ມທະຍອຍທະຍອຍມາເນາະ ອັນເລື່ອງອັນໂມທານເນາະ ອັນນີ້ ແຕ່ວ່າຍັງບໍ່ທັນຕົກໃສ່ຄົວເຮືອນ ແຕ່ວ່າການຄາດຄະເນມັນຊິແນໃສ່ປະມານສູງສຸດຊິແມ່ນ 2 ປີເນາະ ເພາະວ່າມັນນ້ອຍແດ່ ກະທັດຮັດແດ່ຫັ້ນນະ ມັນບໍ່ຄືສ້າງຕົວອື່ນ. ອັນນີ້ຊາວບ້ານເຮັດກັນເອງແມ່ນບໍ່? ໂດຍ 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 ໂດຍ. ເພາະວ່າເຮົາກໍບໍ່ມີງົບຊິໄດ້ໄປຈ້າງເນາະ ເພາະວ່າ ໂດຍ ໂດຍ ອັນນີ້ກໍອີງໃສ່ອັນຊາວບ້ານສາກ່ອນ ອັນນີ້ແຫຼະ ແຕ່ວ່າບໍ່ທັນຕົກເນາະ ອັນນີ້ເຫື່ອແຮງ ແລ້ວກໍພາກສ່ວນໜຶ່ງພາຍນອກແດ່ ເພິ່ນຊ່ອຍປູນ ເປັນຕົ້ນວ່າອັນພີ່ນ້ອງໄປທຳງານເນາະ ເພິ່ນກໍຊ່ອຍປູນບ່ອນລະໂຕນ ໂດຍ ຈັ່ງຊັ້ນແຫຼະ ກໍ າກສ່ວນມາຈາກທ່າໂພແດ່ ຊາວບ້ານໃນອະດີດ ແລະເພິ່ນກັບມາຊ່ອຍບ້ານນີ້ກໍເປັນຕົ້ນນີ້ເນາະ ນີ້ແຫຼະກໍບວກເງິນພໍ່ແມ່ປະຊາຊົນ ສົມທົບທຶນກັນຫັ້ນແຫຼະ ເວົ້າງ່າຍໆເນາະ. ໂດຍ ຄືຊິບໍ່ເຫິງເນາະ ຕາມຜູ້ຂ້າຄາດຄະເນເບິ່ງຕາມອັນນີ້ ຖ້າວ່າມີໃຜໃຈສັດທາຮ່ວມເນາະ ໂອ້ ມັນກໍຊິແລ້ວໄວແມ່ນບໍ່? ຈ້າ ສາທຸແຫຼະ ອັນນັ້ນກໍແມ່ນ ອັນນັ້ນມັນກໍ ຄັນແມ່ນ ຫຼືວ່າຊິເປັນເມືອງໄທ ຫຼືວ່າຕ່າງປະເທດເນາະ ຢາກ ແລ້ວກໍແລ້ວແຕ່ເນາະ ອັນນັ້ນກໍ ຍິນດີ ຖ້າຢາກຮ່ວມທຳບຸນເນາະ ກໍຄືຊິໄວຫັ້ນນະ. ໂດຍ ຄຳແລະ ຊິເຮັດຈັກຊັ້ນອັນນີ້? ສອງ ຕາມປຶກສາຫາລືກັນເນາະ ສອງຊັ້ນບໍ່? ທີ່ຕົກລົງກໍຊິເປັນໜຶ່ງ ຊັ້ນໜຶ່ງລະມີແຫຼະເນາະ ສອງ ອາດຊິເປັນສອງຊັ້ນສູງນະ ຫຼືບວກແລ້ວເປັນສາມຊັ້ນເນາະ ອັນນີ້ຊັ້ນພື້ນ ແລ້ວກໍ ມຸງຫຼັງຄານຳນະ ຊັ້ນເທິງ ໂດຍ ໂດຍ ໂດຍ. ອໍ ມຸງຫຼັງຄານຳ ເຫຼືອຈັ່ງຫັ້ນກໍຊິຫຼັງຄາຫັ້ນແຫຼະ ຫຼືວ່າ ລວມທັງລຸ່ມກໍຊິເປັນສາມຊັ້ນ ໂດຍ ປະມານນີ້ເນາະ. ໂດຍ ໂດຍ ມັນຊິເປັນຊັ້ນກອງ ແລ້ວກໍສູງສຸດແລ້ວເປັນຊັ້ນໂປ່ງ ຫຼືຊັ້ນລະຄັງ. ອໍ ເພາະວ່າພາຍໃນບ້ານກໍຍັງບໍ່ທັນໄດ້ມີນະ ພໍ່ແມ່ພີ່ນ້ອງ ຖ້າວ່າໃຜຢາກຮ່ວມທຳບຸນເນາະ ກໍຍິນດີຫຼາຍໆ ເພາະວ່າເພິ່ນຫາກະລົງມາໃສ່ບາດ ພໍ່ແມ່ພີ່ນ້ອງ ມື້ນີ້ຊິເປັນວັນພະໃຫຍ່ ຂ້ອຍລົງມາກ່ອນໝູ່ເລີຍມື້ນີ້ ປຸກລູກຊາຍລົງມາແຕ່ເຊົ້າໆເນາະ ສິນນະຂ້ອຍກໍບໍ່ທັນພີ່ນ້ອງ. ຊາຍນີ້ເພິ່ນເອົາມາສົ່ງຈັກລົດແລ້ວເນາະ? ຊາຍນີ້ລົດໜຶ່ງ ລົດໜຶ່ງ ຫີນກໍຄືຫຼາຍຢູ່ເນາະ ຫີນນີ້ ສອງລົດ ໂອ້ ຈັ່ງນີ້ ໂດຍ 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 ລວມແລ້ວກໍມູນຄ່າກໍຕົກ 5 ລ້ານ 5 ແສນ ຊິແມ່ນລົດໃຫຍ່ເພິ່ນ ກໍເພິ່ນມາຊ່ວຍເຫຼືອ ຫຼືວ່າມາອຸປະຖຳຄ້ຳຊູຫັ້ນແຫຼະ ບໍລິຈາກ. ໂດຍ ເພາະວ່າທໍ່ແຕ່ພາຍໃນບ້ານເຮົາມັນກໍບໍ່ຢາກພໍນະ ພໍ່ແມ່ພີ່ນ້ອງ ເພາະວ່າເຮົາ ຫຼາຍຫຼັງຄາເນາະ. ແມ່ນ ບ້ານເຮົາກໍຮອດບໍ່ 100 ນີ້ ຫຼັງຄາ 100 ຫຼັງຄາເຮືອນເນາະ. ໂດຍ ໂດຍ. ອໍ ບັນຍາກາດຕອນນີ້ໜາວ ເວົ້າກໍຢາກສັ່ນໆເນາະ ແບບ ໂດຍ ໂອ້ ໜາວແຫຼະຕອນເຊົ້າ. ແມ່ນ ໜາວ ໜາວ ໜາວ. ມື້ນີ້ເພິ່ນກໍຍັງຊິສ້າງຢູ່ບໍ່ມື້ນີ້? ຕາມມັນປຶກສາກັນມື້ວານນີ້ກໍວ່າ ອັນຊິດຳເນີນຕໍ່ ຟ້າວໃຫ້ມັນຂ້າງຄຽງ ຫຼືວ່າໃຫ້ມັນໄດ້ເຫັນຮູບເຫັນຮອຍເນາະ ກ່ອນງານຊິເກີດ ງານຊິແມ່ນອັນງານບຸນນີ້ແນໃສ່ເດືອນເມສາສາກົນເນາະ ວັນທີ 11 ແຕ່ວ່າໃບອະນຸຍາດນັ້ນ ຫ້າງຫາກະກຽມເພິ່ນອະນຸຍາດ ຫຼືວ່າທາງເມືອງ ທາງຂັ້ນເທິງແລ້ວ ຈະໄດ້ໃຫ້ຂຶ້ນ ອັນນ່າ ເປັນງານບຸນຂຶ້ນນີ້ແມ່ນເດືອນ 11 ອັນນ່າ ວັນທີ 11 ຂອງເມສາເນາະ ອັນເປັນມື້ເຕົ້າໂຮມນີ້ແຫຼະ. ອໍ ທີ່ມາຂອງງານກໍຊິແມ່ນບຸນບັ້ງໄຟ ແລະ ຫາລາຍໄດ້ນີ້ແຫຼະ ສົມທົບທຶນກໍ່ສ້າງຫໍກອງນີ້ແຫຼະເນາະ. ໂດຍ. ໂທດຫຼາຍໆນະ ຈິບກາແຟໄປນຳ. ບໍ່ເປັນຫຍັງ. ອັນນີ້ຊິເປັນສິລະວັດບໍ່ນີ້? ບໍ່ ອັນໃນນາມປົກຄອງບ້ານເນາະ. ອໍ ປົກຄອງບ້ານ ບໍ່ແມ່ນສິລະວັດບໍ່? ພໍ່ແມ່ປະຊາຊົນທຸກທົ່ວໜ້າແຫຼະ. ອໍ ສິລະວັດກໍອີກຄົນໜຶ່ງບໍ່? ໂດຍ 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 ເພິ່ນກໍຍັງບໍ່ທັນຕຽມເນາະ ຫ້າງຫາກະກຽມລົງຈັງຫັນນັ້ນແຫຼະ. ມື້ນີ້ກໍເປັນວັນສິນໃຫຍ່ເນາະ ຕາມວ່າໃຫຍ່ແຫຼະ ສິນເພັງເນາະ. ສິນເພັງບໍ່? ຊາວບ້ານເຮົານັບຖືກັນ. ໂດຍ ບຸນບັ້ງໄຟບຸນໃຫຍ່ເລີຍແຫຼະນີ້. ກໍຮ່ວມກັບບຸນນັ້ນ ແລະຊິມີງານໂຫດເນາະ ມີງານໂຫດ ກໍໂຫດເຈົ້າອະທິການວັດແນ່ລະ ທີ່ໃຫ້ໄດ້ເກີດ ອັນນີ້ ຢ່າງໜ້ອຍກໍມັນຊິມີຢູ່ຕາມເພິ່ນແຈ້ງການນີ້ ມີສ່ວນເອກະຊົນ ຫຼືວ່າສ່ວນຄອບຄົວເພິ່ນກໍຊິມີອີກກອງໂຫດໜຶ່ງ ຕາມເພິ່ນແຈ້ງການ ພໍດີເປັນສອງກອງໂຫດນີ້. ອໍ. ກໍຫຼາຍປີແລ້ວ ແຕ່ເພິ່ນບວດມາຍັງບໍ່ໄດ້ໂຫດນີ້ ກໍສ່ວນບວດນັ້ນໄດ້ໄປບວດຢູ່ພຸ້ນແຫຼະ. ແລ້ວເພິ່ນກໍ ຢູ່ເຂດ ເພິ່ນບວດຢູ່ພຸ້ນ ແລ້ວເພິ່ນມາພີ້. ບາດນີ້ຍັງຂາດແຕ່ວ່າໂຫດ ຍັງບໍ່ ເຖິງຄວາມບາດນີ້ພ້ອມແລ້ວ ອັນທີ່ຫ້າງຫາກະກຽມໃສ່ ອັນນີ້ແຫຼະທີ່ມາການວ່າສ້າງນີ້ມັນຈັກຊ້າແດ່. ໂອ້. ມັນຫຼາຍວຽກຫຼາຍງານເນາະ. ໂດຍ ຂອງໃສ່ບາດ ໝາກກ້ຽງ ມີຫຍັງພີ່ນ້ອງ? ໜາວຄືໃສ່ສົ້ງ. ອັນນີ້ຊິເປັນສາວແພດ ນີ້ລົງມາໃສ່ບາດເນາະ ລົງມາແຕ່ເຊົ້າໆ. ຄົນຍັງບໍ່ທັນໄດ້ລົງມາ ແຕ່ວ່າພີເຈກໍລົງມາ ອັນນີ້ແຮ່ງລົງມາກ່ອນໝູ່. ຕອນນີ້ຜູ້ຄົນກຳລັງເລີ່ມທະຍອຍລົງມາແລ້ວເນາະ. ມື້ນີ້ກໍທາງເຈົ້າໜ້າທີ່ບ້ານເພິ່ນຊິວ່າແຕ່ ຫຼືຈັ່ງໃດ ເປັນຫຍັງເດີເນາະ ເດີ ແຕ່ແດ່ ແລ້ວກໍເຮັດຕໍ່ເນາະ ໃຫ້ທານ. ໜາວເດ. ນີ້ກໍໃຫ້ອອກເປັນຍາດໂຍມຫຼາຍໜ້າຫຼາຍຕາເນາະ ເຊີນລົງມາຖວາຍເດີ ມື້ນີ້ເປັນມື້ວັນສິນ ສິນເພັງເນາະ ກໍໄດ້ສຸກກາຍສຸກໃຈຫັ້ນແຫຼະ ລົງມາທຳບຸນສ້າງກຸສົນ ຕາມປ່າຈາກນ້ຳ ບຸນເຖິງນະ ດວງວິນຍານ ພໍ່ແລະແມ່ ແຕ່ຄັນເຮົາອອກແດດນະ ສະຫວ່າງໄດ໋ ສາວແພນ. ພໍ່ແລະແມ່ ຜູ້ແລະເມຍ ເອື້ອຍແລະເອື້ອຍອ້າຍແລະນ້ອງ ແລະຄູບາອາຈານ ຖ້າເຮົາເຂົ້າຮົ່ມໜາວ ມັນມືດ. ຢ່າໄດ້ຈອງກຳຈອງເວນກັນ ຊາດນີ້ຫຼືວ່າຊາດໜ້າ ຊາດໃດກໍແລ້ວແຕ່ ຂໍເປັນຍາດໂຍມ ມົດແດງແມງຕົວນ້ອຍເນາະ ປູປານານ້ຳ ທີ່ໄດ້ກະທຳເອົາມາເຮັດ ຂອງທີ່ເຮົາກິນໃນເຮືອນໃນຊານວ່າຊັ້ນເນາະ ກະລົງມາອຸທິດບຸນກຸສົນໃຫ້ມັນເນາະ ເອົາບຸນກຳບຸນເວນ ຈະໄດ້ຈອງກຳຈອງເວນກັນເນາະ ຊາດນີ້ ດ້ວຍເປັນສຸກບຸນດວງວິນຍານຂອງ ແມ່ເນາະ ຜູ້ວ່າລາໂລກນີ້ໄປສູ່ໂລກເບື້ອງໜ້າ ທຸຕິຍຳປິ ບຸດທັງ ສະລະນັງ ຄັດສາມິ ທຸຕິຍຳປິ ບຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ຕິສະລະນະກຳມະສັງ ນິທິຕັງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ຄວາມໂລບລົງເດີຈັກໜ້ອຍ. ກາທຸ ອິມານິ ປັນຈະ ສິກຂາປະທານິ ສີເລນະ ສຸຂະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະໂທ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດ ທັດສະ ແມ່ກິນດິນດິນດຸນ ເບິດແລ້ວຂອງອະໄພ ແມ່ກິນດິນດິນດຸນ. ຕອນນີ້ກະໄດ້ເວລາໃສ່ບາດເນາະພີ່ນ້ອງ. ເວລາໃສ່ບາດ. ໃຫ້ໄດ້ເປັນຕົ້ນເຖົ້າ ໃຫ້ລົງມາເປັນຮົມແຫ່ງນີ້ ໃຫ້ຕາກະຕ້ອງແຈ້ງສະເໝີໄດ້ເປັນຕານ້ອງ ແລະ ມີຫຍັງຂໍໃຫ້ຮຽກຮ້ອງສຸຂະພາບໃຫ້ເປັນສຸກ. ຕອນນີ້ກະໃສ່ບາດ ໃຫ້ຢູ່ດີມີແຮງ ໃຫ້ເປັນແຂກທີ່ແນ່ນອນ ສັນນິບາດປ້ອງກັນ ໂນ ດາລາ ລາຊາ ມາຕາ ປິຕາ ຈາຍາ ຕາຄາ ກິນາ ມາມັງ ສຸລິໂຍ ຈັນຕິມາ ຕາຕາ ສຸນາ ວັນຕາ ນາລາ ປິຕາ ປຸມມາ ມາລາ ຈາລິກາ ຈາໂຕ ໂລກາ ປາລາ ຈາໂຕ ລາຊາ ນະໂມ ເມຕາ ມາ ສຸຂັດຕາ ມັດຕະກາເລ ອິຕາ ປິຕາ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ອັດຕະຕານິ ເມ ສຸຂັງ ຈາຕິ ອິຕັງ ເມ ໂລກິຕັງ ປະເຕ ສາ ໂອ ມະນັງ ຕັງ ອິມິນາ ປຸນຍະກັມເມນະ ອິມິນາ ອຸເສເສນະ ຈາຕິປາຫັງ ຕຸລະເສເສວະ ສະມຸປປະທານະເສສານັງ ເມ ສັດຕາເມ ຫິນາ ກັມມາ ນາວະ ນິບພານະໂຕ ອາມານັດສັງ ສຸສັບພະທາເນວະ ຍັດຖະຕາໂຕ ພະເວ ພະເວ ອຸຈຸຈິດຕັງ ສະຕິປັນຍາ ສັງເມໂກ ວິລິຍັງ ວິນາ ມາລາ ແລະ ມັນຕຸ ໂລກະສັງ ສາທຸ ອິຕິ ເມ ຕຸ ເມ ອຸທາ ຕິສາ ວະ ໂລ ນາໂຖ ທຳໂມ ນາໂຖ ວະມຸດຕະໂມ ນາໂຖ ສັດເຈ ສັບປຸດໂທ ຈະ ສັງໂຄ ນາໂຖ ສາໂລ ນາມັງ ເຕ ໂສ ຕານານຸພາເວນະ ມາໂລກະສັງ ແລະ ປັນຕຸມາ ຕາສະ ປຸນຍາກິລິຍານຸພາເວນະ ມາໂລກະສັງ ແລະ ປັນຕຸມາ ດຸກຂະປັດຕາ ຈະ ນິດດຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ໂຫຕຸ ສັງ ມັນຄືບົດທີ່ທ່ານກ່າວໄວ້ເນາະ ຢ່າທ່ານກໍ່ອະບາຍເກົ່າເນາະ ຂໍໃຫ້ໄດ້ດັ່ງເຂົາເນາະ ພົ້ນເຈົ້າທຸກປະການເນາະ.